ກອງປະຊຸມປະເມີນໜ່ວຍພັກຂະແໜງຂົວທາງ ເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025. ວັນທີ 4 ທັນວານີ້ ໄດ້ມີກອງປະຊຸມປະເມີນໜ່ວຍພັກຂະແໜງຂົວທາງ ທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025. ກອງປະຊຸມໄດ້ຈັດຂຶ້ນຢູ່ພະແນກດັ່ງກ່າວ ໂດຍການເປັນປະທານຮ່ວມຂອງສະຫາຍ ທະນົງສັກ ດວງມາລາ ຮອງເລຂາຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ສະຫາຍ ເພັດດາວັນ ມະນີວົງ ຫົວໜ້າຂະແໜງພັກ ຄະນະຈັດຕັ້ງແຂວງ, ຄະນະກຳມະການປະເມີນຜົນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ, ມີສະຫາຍ ສຸດໃຈ ວິເສດສິນ ເລຂາໜ່ວຍພັກຂະແໜງຂົວທາງ, ມີຄະນະກຳມະການກວດກາປະເມີນຜົນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ຂັ້ນແຂວງ ພ້ອມດ້ວຍຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ອົງການຈັດຕັ້ງມະຫາຊົນ ແລະ ສະມາຊິກພັກສົມບູນ ພາຍໃນໜ່ວຍພັກຂະແໜງຂົວທາງເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານບົດລາຍງານການກະກຽມການກວດກາປະເມີນຜົນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກຂະແໜງຂົວທາງ. ຕໍ່ມາຕາງໜ້າອົງການຈັດຕັ້ງມະຫາຊົນກໍໄດ້ລາຍງານການປະເມີນໜ່ວຍຊາວໜຸ່ມ, ແມ່ຍິງ, ກຳມະບານ ແລະ ປະເມີນລັດຖະກອນໂດຍຫຍໍ້. ພ້ອມນີ້ກໍໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ໂດຍໄດ້ຕີລາຄາເຖິງດ້ານດີ, ດ້ານອ່ອນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ໃນ 1 ປີທີ່ຜ່ານມາ. ການປະຕິບັດບັນດາບາດກ້າວ, ຂັ້ນຕອນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ໂດຍກຳນົດຈຸດປະສົງ, ຄາດໝາຍສູ້ຊົນໃນແຕ່ລະດ້ານ ຕາມຫ້າມາດຖານ, ສາມບາດກ້າວ. ໜ່ວຍພັກຂະແໜງຂົວທາງ ເປັນໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ. ໜ່ວຍພັກຂະແໜງຂົວທາງໄດ້ສ້າງຕັ້ງຂຶ້ນໃນວັນທີ 2 ກຸມພາ ປີ 2005 ມີຖານະທຽບເທົ່າກັບບັນດາໜ່ວຍພັກອື່ນທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ. ມີພາລະບົດບາດນຳພາຊີ້ນຳບັນດາສະມາຊິກພັກ, ພະນັກງານຄົ້ນຄວ້າ, ວາງແຜນ, ຄຸ້ມຄອງ, ສະຫຼຸບ ແລະ ລາຍງານສະພາບການເຄື່ອນໄຫວວຽກງານທີ່ນອນໃນຄວາມຮັບຜິດຊອບ ໃຫ້ຄະນະພັກຂັ້ນເທິງຮັບຊາບຢ່າງເປັນປົກກະຕິ. ມີຄະນະໜ່ວຍພັກສາມສະຫາຍ, ມີສະມາຊິກພັກທັງໝົດ 16 ສະຫາຍ, ຍິງສີ່ສະຫາຍ. ປີຜ່ານມາໜ່ວຍພັກໄດ້ຮັບການຈັດແບ່ງປະເພດ, ໄດ້ຮັບນາມມະຍົດເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ການນຳພາຂອງໜ່ວຍພັກໄດ້ກວມເອົາຂະແໜງຂົວທາງ, ເຊິ່ງມີພະນັກງານທັງໝົດ 16 ທ່ານ, ຍິງສີ່ທ່ານ. ໂຄງປະກອບການຈັດຕັ້ງມີສາມກຸ່ມວຽກ ກໍຄື ກຸ່ມວຽກຄຸ້ມຄອງທາງຫຼວງ, ກຸ່ມວຽກຄຸ້ມຄອງການສຳຫຼວດອອກແບບ ແລະ ທົດສອບຄຸນສົມບັດຂອງວັດສະດຸ ແລະ ກຸ່ມວຽກຄຸ້ມຄອງການກໍ່ສ້າງສ້ອມແປງຂົວທາງ. ເຊິ່ງທຸກກຸ່ມວຽກແມ່ນໄດ້ຈັດຕັ້ງປະຕິບັດສຳເລັດຕາມການຜັນຂະຫຍາຍ ແລະ ສ້າງແຜນງານລະອຽດຕາມມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກຄັ້ງທີ 6. ພ້ອມນີ້ກໍໄດ້ຜ່ານທິດທາງແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2026 ຂອງໜ່ວຍພັກຂະແໜງຂົວທາງຕື່ມອີກ. ຈາກນັ້ນຄະນະກຳມະການປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຂັ້ນແຂວງ ກໍໄດ້ປະກອບຄຳເຫັນຕໍ່ບົດສະຫຼຸບ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ເພື່ອນຳສະເໜີຄະນະພັກຂັ້ນເທິງຄົ້ນຄວ້າອະນຸມັດເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ໃນໂອກາດຕໍ່ໄປ. ແລະ ຕອນທ້າຍກອງປະຊຸມ, ສະຫາຍ ທະນົງສັກ ດວງມາລາ ຮອງເລຂາຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ປະທານກອງປະຊຸມ ກໍມີຄຳເຫັນໂອ້ລົມຊີ້ທິດແຍງທາງຕື່ມອີກ.